ສຸດຍອດມາກ ມີແຮງຈິງໆ. ສະບາຍດີ ມື້ນີ້ເນາະ ເຮົາຊິໄປຊ່ວຍ ໄປຫາອີ່ແມ່ມາຫຸດເຂົ້າເນາະ ຫຸດເຂົ້າເພິ່ນເນາະ ເພິ່ນພີ່ນ້ອງເນາະ. ນີ້ເນາະ ເຮົາຊິໄປເລີຍ ໄປເບິ່ງຢູ່ບ່ອນທີ່ມັນຄັກອີ່ຫຼີເນາະ ວິວເນາະ ທຳມະຊາດເນາະ. ນີ້ຄືວິວທຳມະຊາດ ເປັນສະຖານທີ່ຄັກເນາະ. ໂອ້ຍ ຄັກອີ່ຫຼີເນາະ. ມັນມີແບບຫີນເນາະ ມີຫີນຄືບ່ອນທີ່ມີຫີນເນາະ ແລ້ວກໍມີນ້ຳໄຫຼຊຶມອອກມາເນາະ. ນີ້ເນາະ ຄືຄັກເນາະ. ໂອ້ ໄມ້ຢູ່ນີ້ກໍຄັກເນາະ ທຳມະຊາດ. ພຸ້ນໄຮ່ເພິ່ນເນາະ. ນີ້ ໂອ້ຍ ນີ້ຄືແມ່ນຢູ່ລະແບງໂຄກເນາະ ໄປເນາະ ອັນໃດໄປເນາະ ໄປນຳອີ່ແມ່ເນາະ ໄປນຳເພິ່ນເນາະ ໄປຊ່ວຍພີ່ນ້ອງເນາະ ພີ່ນ້ອງເຮັດ ໄປຫຸດເຂົ້າເນາະ. ໂອ້ໂຫ ນີ້ເບິ່ງ ຄັກອີ່ຫຼີ. ໂອ້ຍ ນີ້ຫຍັງເຂົາເອີ້ນເນາະ ຫາກະເລີ່ມເນາະ ເປັນຂອງມັກເລີ່ມໆເນາະ ຈັກເປັນຕົ້ນຫຍັງເນາະ. ເອີຍ ນົກ ສຽງນົກສຽງກາ. ໂອ້ຍ ມັນໄດ້ໄປຊົມທຳມະຊາດ ມີນ້ຳຫ້ວຍ ນ້ຳມັນອອກຈາກຖ້ຳນີ້ ສະຖານທີ່ຄັກອີ່ຫຼີເນາະ. ໂອ້ໂຫໂຫ ພີ່ນ້ອງເອີຍ ເຈົ້າຍອດ ມີດອກໄມ້. ອໍ ຄັກອີ່ຫຼີ ແຕ່ມັນໄກເດ້ ເຮົາໄປກະປະມານ 2 ຊົ່ວໂມງພຸ້ນ. ເດີ ຈຸດຊຸມທາງໄລ ແລ້ວກະເຮົາຊິມາອີກທາງຕັງອາໄລເນາະ ເຮົາກາຍຕັງອາໄລແລ້ວກະ ຕັງອາໄລໄຕ່ ແລ້ວກະເຮົາຊິຂຶ້ນພູທາງສວນໄມ້ບິກເນາະ ເຮົາຊິຂຶ້ນອີກ. ເຮົາກໍເລີຍເຫັນຈຸດນີ້ເນາະ ຈຸດທີ່ຄັກອີ່ຫຼີເນາະ. ນີ້ເບິ່ງທຳມະຊາດ ໄມ້ຢູ່ນີ້ບໍ່ ແບບມັນເຕ້ຍເນາະ ມັນເຕ້ຍ ມັນບໍ່ໃຫຍ່ປານໃດດອກ ເພາະມັນມີຫີນ ແລ້ວກໍມັນກໍຢູ່ກັບຫີນ ຢູ່ກັບຕົ້ນໄມ້ແຫຼະ. ນີ້ເບິ່ງດອກ ດອກສີນ້ຳເງິນເນາະ ຄັກ ມີສີແດງ ແລະ ມີສີນ້ຳເງິນເນາະ ເງິນດອກອັນຊັນເນາະ. ໂອ້ ທຳມະຊາດບ້ານເຮົາ ບ້ານເຂົາຄືບ້ານເຮົາ ບ້ານເຮົາກໍຄືບ້ານເຂົາເນາະ. ເຮົາຊິໄປຮອດຮອບຂອບ ແຕ່ມັນກວ້າງຫຼາຍເນາະ. ນີ້ ໂອ້ຍ ພຸ້ນຄືບ້ານແຊນ ບ້ານອາຕານ ເຂດນັ້ນ ບ້ານເຮົາກະຢູ່ຝັ່ງນັ້ນເນາະ. ເຮົາຊິໄປອ້ອມເນາະ ອ້ອມຝັ່ງນີ້ແຫຼະ ໄປແບບນີ້ ແບບນີ້ ແບບນີ້ ມັນຈຶ່ງຮອດບ້ານເຮົາເນາະ ບ້ານເຮົາຢູ່ພຸ້ນເນາະ. ໂອ້ ເບິ່ງ ເຜື່ອວ່າຊິມີສະໄພເນາະ ມັນຊິຫາດອກໄມ້ເນາະ ດອກໄມ້ຊິເມືອປູກຢູ່ບ້ານເຮົາເນາະ. ໂອ້ຍ ໄມ້ດູ່ກໍມີເນາະ ແຕ່ມັນບໍ່ໃຫຍ່ເນາະ ເພາະມັນມີຫີນເນາະ. ໂອ້ ແມ່ນງ່າຍໆເນາະ ມື້ນີ້ກະມີໂອກາດຂຶ້ນພູບ້ານເພິ່ນ ກະໄປສຳຫຼວດເບິ່ງເນາະ ໄປຖ່າຍເບິ່ງວິວ ມາຊົມວິວທຳມະຊາດເນາະ ຢູ່ບ້ານເພິ່ນ ເພາະວ່າຊິມີຂອງດີເນາະ ຊິມາເອົາ ແລ້ວກະ ຊິມາປູກເນາະ ມາຖ່າຍ. ນີ້ມັນມີຖ້ຳເນາະ ນີ້ ເຮົາຊິຍ່າງນີ້ເນາະ ໂອ້ໂຫ ຊິຍ່າງເນາະ ໂອ້. ໄມ້ມີແຕ່ໃຫຍ່ໆເນາະ ບັກໃຫຍ່ໆຫຼາຍໆ ປາ ພຸ້ນ ໄມ້ຊະນິດນີ້ມີແຕ່ຢູ່ພູເນາະ ຢູ່ບ້ານຄືຊິບໍ່ມີເນາະ ຢູ່ບ້ານ ທາງບ້ານເຮົາກໍບໍ່ມີໄມ້ແບບນີ້ ນີ້ເຮົາເຄີຍເຫັນຢູ່ເໝືອນຢູ່ເຊໂນເນາະ ເຂດຢູ່ເຊໂນ ເຂດເມືອງພີນ ເຂດເມືອງພະລານໄຊເນາະ ເຄີຍຊິມີເນາະ ຕົ້ນໄມ້ແບບນີ້ ຄືຢູ່ທາງເຮົາກໍບໍ່ມີເນາະ ມີໄມ້ແບບນີ້ ໂອ້ ມັນໄກເນາະ ພຸ້ນເອີຍ ໃຫ້ໄປບໍ່ໄຫວ ຊິເມືອບ້ານແດ່ ໄປນີ້ເນາະ. ຕອນນີ້ກໍຊິຖ່າຍເບິ່ງ ເພື່ອວ່າຊິເມືອເນາະ ນີ້ເນາະ ພຸ້ນເນາະ ໂອ້ ພຸ້ນ ບ້ານເນາະ ຄືບ້ານຈຸດສຸມຕັງອາໄລເນາະ ພຸ້ນເນາະ ໂອ້ຍ ໄກເລີຍເນາະ ເບິ່ງພຸ້ນ ເຮົາມາກະໄກອີ່ຫຼີເນາະ ເຮົາມາເນາະ ໂອ້ຍ ມາເບິ່ງ ນີ້ກະ ແຕ່ນີ້ກະເກັບໃຫ້ ແບບຖ່າຍໃຫ້ເບິ່ງ ເພື່ອວ່າໃຫ້ທຸກຄົນໄດ້ເບິ່ງເນາະ ໄດ້ໄປເນາະ ເພື່ອວ່າມີໂອກາດເທື່ອໜ້າອີກວ່າຊິໄປຖ່າຍເບິ່ງອີກເນາະ ເພື່ອວ່າຊົມວິວເນາະ. ເພາະຍາມລະດູໜາວນີ້ ມັນຫາແບບບ່ອນສະຖານທີ່ທີ່ມັນງຽບໆເນາະ ເລີຍຫາພັກຈຸດບ່ອນທີ່ມັນງຽບໆໜ້ອຍ ເພື່ອຊົມບັນຍາກາດວິວ ເພື່ອວ່າມີຄົນແບບເຮັດວຽກເມື່ອຍໆ ແບບນັກທຸລະກິດບໍ ຢູທູບເບີບໍ ຄົນທີ່ເປັນດັງໆແລ້ວເນາະ ບໍ່ຢາກຢູ່ແບບຢູ່ໃນເມືອງ ກໍເລີຍຫາແບບຫາເລາະຫຼິ້ນຕາມທຳມະຊາດ ແບບວ່າຊ່ວຍເຫຼືອແບບຄົນ ຮັກເຮັດບຸນເນາະ ເລີຍມາເຮັດເນາະ ເລີຍຢູ່ງຽບໆນີ້ເບິ່ງ ໂອ້ ນີ້ຫີນເນາະ ມັນເປັນກ້ອນໆເນາະ ມັນຫີນຫຍັງເນາະ ມັນໜັກເໝືອນເຫຼັກນີ້ເນາະ ສ່ຳເຫຼັກນີ້ແຫຼະໜັກນີ້ ຫີນນີ້ ໂອ້ຍ ໜັກອີ່ຫຼີ ຈັກມັນ ຕ້ອງມີແຮ່ຊະນິດໃດຊະນິດໜຶ່ງເນາະ ມັນຢູ່ບ່ອນນີ້ເນາະ ມັນຄືໜັກແບບເໝືອນເຫຼັກໜັກເນາະ. ຖ້າມີນັກວິໄຈ ນັກວິທະຍາສາດ ເພິ່ນຕ້ອງຮູ້ແນ່ເນາະ ຫີນຊະນິດນີ້ເນາະ ມັນປົນກັບຫຍັງເນາະ ນີ້ເນາະ ໂອ້ຍ ຢູ່ພູນີ້ ມັນໄກ ໄກອີ່ຫຼີເນາະ ນີ້ເພິ່ນຢູ່ເນາະ ເພິ່ນຢູ່ຕັ້ງເຂັມເນາະ ນີ້ ໂອ້ຍ ເພິ່ນເຮັດຕູບເນາະ ນີ້ເພິ່ນກໍຕັດໄມ້ນີ້ເນາະ ຢູ່ນີ້ ແຕ່ກີ້ແຕ່ກ່ອນກໍເພິ່ນໄດ້ມາຈາກບ້ານຫຍັງ ຢູ່ຫວຽດເນາະ ທາງຫວຽດກໍເພິ່ນໄດ້ຍ່າງທາງນີ້ແຫຼະເນາະ ເຮົາເຫັນ ເຄີຍໄດ້ເຫັນວ່າ ເຂົາວ່ານີ້ແຫຼະ ນີ້ ຕ້ອງທາງນີ້ແຫຼະຍ່າງເນາະ ທາງນີ້ຕ້ອງທາງເກົ່ານີ້ເນາະ ເພາະວ່າແຕ່ຍຸກເຂົາຍ່າງໄປຂາຍເຄື່ອງເນາະ ຫວຽດໄປຂາຍເຄື່ອງຢູ່ບ້ານເຮົາ ຢູ່ໄປເຂດໂຕຍນັ້ນກະ ເພິ່ນໄດ້ຍ່າງທາງນີ້ເນາະ ເພິ່ນໄດ້ໄປທາງນີ້ກະ ກັບອີກ ຮ ຮອດລະແບງໂຄ້ງເນາະ ເຂົາເອີ້ນວ່າທາງລັດນີ້ເນາະ ຄືທາງລັດແຫຼະນີ້. ເຮົາໄດ້ຈິນຕະນາການຢູ່ເນາະ ບາງທີແບບນັ້ນແຫຼະເນາະ ເພາະວ່າທາງນີ້ແມ່ນຄືທາງທີ່ເກົ່າແກ່ເນາະ ເກົ່າແກ່ຄືທາງປະຫວັດສາດແນ່ນອນ ເພາະມັນມີແບບມີຄົນໄດ້ຍ່າງມັນດົນແລ້ວເນາະ. ນີ້ເຫັນໄໝນີ້ ແບບມັນເປັນທາງເກົ່າເລີຍເນາະ ຕ້ອງມີຄົນຍ່າງແຕ່ກີ້ແຕ່ກ່ອນເນາະ ເພິ່ນໄດ້ໄປຂາຍເຄື່ອງຢູ່ຕາມຢູ່ບ້ານເຮົານີ້ແຫຼະ. ນີ້ເບິ່ງ ມີແຕ່ສຽງລົດຊິງເນາະ ເພິ່ນມາຮູດເຂົ້າເນາະ ເພິ່ນກໍໄກມາໄກເນາະ ເພາະບ້ານເພິ່ນກໍ ແຕ່ກີ້ກໍຢູ່ລະແບງໂຄ້ງເນາະ ລະແບງໂຄ້ງຢູ່ບ້ານເກົ່າ ດຽວນີ້ກໍເພິ່ນໄດ້ຍ້າຍເນາະ ເພິ່ນຍ້າຍກໍມາເຮັດແບບບ້ານໃໝ່ເນາະ ບ້ານໃໝ່ ເພິ່ນກໍເລີຍໄດ້ມາຖາງໄຮ່ຢູ່ນີ້ ກໍເຮົາກໍຂຶ້ນໄດ້ ຂໍອະນຸຍາດນຳເນາະ ເຈົ້າຂອງແບບເຈົ້າຂອງບ້ານເນາະ ເຈົ້າຂອງທີ່ດິນເນາະ ເຈົ້າຂອງເນື້ອທີ່ເນາະ ເພາະເຮົາເປັນຄົນແບບເໝືອນກັນເນາະ ກໍເລີຍໄດ້ມາຖ່າຍແບບໃຫ້ FC ມາເບິ່ງເນາະ ເພາະວ່າຄົນທີ່ມັກເນາະ ຄົນທີ່ມັກກໍໄດ້ຮັບຊົມ ຄົນທີ່ບໍ່ມັກກໍບໍ່ເປັນຫຍັງເນາະ ເພາະເຮົາເປັນແບບຄົນມັກຮຽນຮູ້ຢູ່ແລ້ວເນາະ. ນີ້ເນາະ ຈັກແມ່ນຕົ້ນອີ່ຫຍັງເນາະນີ້ ໂອ້ ມັນເປັນດອກສີຂຽວໆ ເໝືອນຕົ້ນຂີງ ນີ້ເບິ່ງ ໂອ້ໂຫ ນີ້ກໍເຮົາຍ່າງເນາະ ຍ່າງວ່າຊິເມືອເນາະ ຊິເມືອອັນບ້ານໄກອີ່ຫຼີ ມື້ນີ້ມາຄິດວ່າຊິເມືອແລ້ວກະ ແຕ່ມາເຫັນຄັກ ວິວທຳມະຊາດ ກໍເລີຍມາຖ່າຍເບິ່ງເນາະ ຖ່າຍມາຝາກໃຫ້ FC ມາເບິ່ງເນາະ ມາຊົມເນາະ. ຄົນທີ່ຕິດຕາມ ຄັນລະເຍີະ ຢ່າລືມກົດໄລກົດແຊ ແລະ ກົດຕິດຕາມດຳສຸດຍອດມາກແດ່ເດີ ເພື່ອເປັນກຳລັງໃຈເນາະ ເພື່ອທີ່ຊິເຮັດຄລິບຕໍ່ໄປເນາະ ເພື່ອວ່າຊິໃຫ້ທຸກຄົນໄດ້ເບິ່ງຄລິບງາມໆເນາະ. ແລະ ເທື່ອໜ້າກໍຊິເຮັດ ຊິຖ່າຍແບບບ່ອນຄັກໆເນາະ ໃຫ້ໜ້າ ຖ້າໄດ້ຜ່ານແລ້ວກໍວ່າຊິເຮັດຄລິບໄປຊ່ວຍເຫຼືອແດ່ເພິ່ນເນາະ. ດຽວນີ້ກໍແບບເພິ່ງເລີ່ມຕົ້ນເນາະ ເພິ່ງເລີ່ມຕົ້ນກໍລອງໄປຫາແບບບ່ອນໃດບ່ອນໜຶ່ງງາມໆ ກໍໄປຖ່າຍກ່ອນເນາະ ເນາະ. ຕອນນີ້ກໍໃກ້ຊິຮອດລົດເຮົາແລ້ວເນາະ ເຮົາໃກ້ຊິຮອດລົດຈັກເຮົາແລ້ວເນາະ ພຸ້ນເນາະ ຈັກເຮົາ ແລ້ວກໍເຮົາກໍຊິໂຈະຊ່ຳນີ້ເນາະ. ຂໍຂອບໃຈເນາະ ຝາກກົດໄລກົດຕິດຕາມຊ່ອງດຳສຸດຍອດມາກແດ່ເດີ. ຂໍຂອບໃຈຜູ້ທີ່ຮັບຊົມຕັ້ງແຕ່ຜ່ານມາ ແລະ ຄົນທີ່ກຳລັງຕິດຕາມເນາະ ຂໍຂອບໃຈ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລກົດແຊ ແລະ ກົດຕິດຕາມທຸກຊ່ອງທາງທີ່ຕິດຕາມເຮົາ. ຂໍຂອບໃຈ.